ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວຊິພາທຸກຄົນໄປຣີວິວທົ່ງນາ ແຄມນາບ່າວເອງ. ບ່າວຊິຣີວິວໃຫ້ທຸກຄົນເບິ່ງ ຍາມນີ້ບັນຍາກາດມັນຊິຄັກຫຼືບໍ່ຄັກ ໄປລຸ້ນກັນເບິ່ງພີ່ນ້ອງ. ນີ້ນ້ຳໄຫຼ ບ່ອນໃສ່ຕອນນີ້. ຍາມນີ້ ມື້ຄືນນີ້ຝົນຕົກພີ່ນ້ອງເອີຍ ນ້ຳໄຫຼທາດໆ ຍາມຄ່ຳຍາມແລງ. ນ້ຳໃສດີພີ່ນ້ອງນະ ບ່ອນໃສ່ຫຼີໃສ່ຕອນເຂົາເຈົ້ານະ ນ້ຳໃສມາໃສພີ່ນ້ອງເອີຍ ຍາມຄ່ຳຍາມແລງ. ອັນນີ້ນະ ມັນເປັນເຂົ້າງັ້ນ ໂຕນີ້ນະ ເຂົ້າງັ້ນແບບເຂົ້າເຕ. ຫົນທາງໄປນາກໍໄດ້ ນ້ຳຫຼາຍມະຫາຫຼາຍ ທາງໄປນານີ້ ຫຍ້າກໍຫຍ້າພີ່ນ້ອງເອີຍ ບ້ານນາແຂງຕະພຶດຕະພື ຍ່າງໄປກໍໄດ້ ຫຍ້າຫຼາຍໆ. ທົ່ງນີ້ທົ່ງນາລຸງບ່າວນີ້ນະ ພຸ້ນ ຖຽງບ່າວຢູ່ພຸ້ນ ໄກໆພຸ້ນລະ. ນີ້ທົ່ງນາລຸງບ່າວນີ້ນະ ເພິ່ນກໍດຳລາໃນປີນີ້. ອັນໂຕນີ້ນະ ມັນເປັນເຂົ້າເຕ ເຂົ້າງັ້ນ ກ່ຽວຕຳຫຼັງເຂົ້າດໍນະ. ຊ່ວງນີ້ເຂົ້າດໍມັນເລິງກຸ້ງແລ້ວ ຊ່ວງນີ້ເຂົ້າດໍນະພີ່ນ້ອງ. ນີ້ ຫຍ້າກໍຫຼາຍໆ ດົກ ມາລ້ຽງຄວາຍແລ້ວ ແຕ່ເກົ່າຫຍ້າດົກນີ້. ພຸ້ນ ຝາຍກະນ້ຳຫຼາຍມະຫາຫຼາຍ ຍາມນີ້ຝົນຕົກແຮງໆ. ຝາຍນີ້ ຝາຍລຸງບ່າວນີ້ ໂອ້ ນ້ຳເລິກມະຫາເລິກ. ແຕ່ກີ້ນີ້ມີເຮເດ້ ແຕ່ກີ້ໄດ້ຢູ່ຝາຍນີ້ເດ້ ມີເຮເດ້ ແຕ່ກີ້ໄດ້ຢູ່ຝາຍນີ້. ດຽວນີ້ມັນໜີໝົດແລ້ວ ມັນແປນແລ້ວ ດຽວນີ້ມັນຫຍ້າຮົກຄືແຕ່ກີ້. ແຕ່ກີ້ມີແຕ່ກໍແມງກະຊາຕາມແຄມຝາຍນີ້ ໃສ່ເບັດກະໝານປາດຸກໝົດນະແຕ່ກີ້. ດອກໂບກໍເກີດຂຶ້ນໃໝ່ຫຼາຍໆ ດຽວນີ້ ມັນມີແມ່ແລ້ວ. ແຕ່ກີ້ ໂອ້ຍ ຮົກປານນະຝາຍ. ພຸ້ນ ເດີ່ນຖຽງບ່າວພຸ້ນລະ ກົກໄມ້ຫຼາຍໆ ຈຸ່ມໆ ລະ ເດີ່ນຖຽງມັນຈະຮອດແລ້ວນີ້. ຕອນນີ້ກະຮອດຖຽງວ່າລະພີ່ນ້ອງ ມີກົກຕານ ມີກົກເຂບ ຮົ່ມໃນເດີ່ນຖຽງວ່າ ເຄາະແບ້ຫຼາຍ ແບ້ 10 ປາຍໂຕພີ່ນ້ອງ. ຮົ່ມຄັກໝາຄັກ ຣີວິວດີໆ ຍາມນີ້ພຸ້ນ ເດີ່ນຖຽງວ່າມີແຕ່ໝາກຂີ້ຫີນທັງໝົດ. ມັນເປັນແບບເປັນດອນສູງແຕ່ເກົ່າເດ້ພີ່ນ້ອງ. ເດີ່ນນາບ່າວນີ້ພຸ້ນ ຕໍ່ໜ້າຜູ້ເລິງກົງໝົດລະເຂົ້ານະພີ່ນ້ອງ ຂ້າງໜ້າພຸ້ນ. ອັນນີ້ເຂົ້າດໍໂຕຂຽວນີ້ ແລະເຂົ້າງັ້ນນີ້ໂຕຂຽວນີ້ ພຸ້ນເຂົ້າດໍໂຕເລິງພຸ້ນພີ່ນ້ອງ. ໄປເບິ່ງຊ້ອນກັນພີ່ນ້ອງ ມັນລະຖືກບໍ່ ພະຍາຍາມຊ້ອນເບິ່ງ ມັນຖືກບໍ່ ຫຼືບໍ່ຖືກປາ. ນະ ມັນເປັນທໍ່ລົງມາແຕ່ຝາຍພີ່ນ້ອງ ຕໍ່ຝາຍ ຕໍ່ທໍ່ລົງມາແຕ່ຝາຍ. ຍັງບໍ່ຖືກດອກພີ່ນ້ອງ ມີຖືກຊະ ເພາະວ່າມາຢາມກ່ອນ ລາວມາແຕ່ເຊົ້າ. ນ້ຳກໍຫຼາຍໆ ພີ່ນ້ອງ ໃສຊ່າງໆ ຝົນຕົກມື້ຄືນນີ້ແຮງມາແຮງ. ປາກໍລົງແລ້ວ ຍາມນີ້ເດືອນ 10 ເດືອນ ຈະຮອດເດືອນ 11 ແລ້ວພີ່ນ້ອງເອີຍ ປາລົງແລ້ວດຽວນີ້ ລົງຫ້ວຍລົງເຊແລ້ວປາຍາມນີ້. ຍາມລາງເລີກກໍມາລາມາລາພີ່ນ້ອງ ປາໝົດລະ ມັນລົງ ມັນລະລົງແຕ່ສຸດກ່ອນຜູ້ປານະ. ນະ ຝາຍນີ້ລົງໄປແຕ່ຝາຍນີ້ແຫຼະ ທໍ່ກີ້ນີ້ນະ ທໍ່ໄຫຼກີ້ນີ້ນະ. ຜູ້ທົ່ງນານະ ເຂົ້າດໍນະ ເລິງກຸ້ງມາແລ້ວ ເອີຍ ໃກ້ຈະກ່ຽວແລ້ວພີ່ນ້ອງ ເລິງກຸ້ງມາແລ້ວ ໜ້າບ່າວແລ້ວອັນນີ້ນະ ເລິງກຸ້ງມາແລ້ວພີ່ນ້ອງເອີຍ ເຂົ້າເລິງກຸ້ງມາແລ້ວ. ນີ້ ກະປູພີ່ນ້ອງ ມັນຊິຄົບມືບ່າວຫຼືບໍ່ຄົບນີ້ ກະປູນີ້ ກະປູນາ ແມ່ນກະປູແດງ ໂອ້ຍ ປົ່ນໃສ່ຫວາຍແຊບແທ້ໆ ພີ່ນ້ອງ. ອັນນີ້ມັນເປັນກະປູນາ ເອີຍໆ ກະປູ ກະປູ ກະປູພີ່ນ້ອງ ກະປູ ກັດມືເລີຍພີ່ນ້ອງ. ຈາກຢາມຕອນແລ້ວກໍໄປເບິ່ງພໍ່ບ່າວເປົ່າປີ້ ບັດນີ້ເປົ່າປີ້ໃຫ້ທຸກຄົນເບິ່ງພີ່ນ້ອງ ມັນລະມ່ວນຫຼືມີມອນ ໄປລຸ້ນກັນເບິ່ງພີ່ນ້ອງ ປະ ໄປລຸ້ນກັນເບິ່ງພໍ່ບ່າວເປົ່າປີ້ໃຫ້ເບິ່ງ. ພູຄວາຍເວົ້າກະໂໝນທັງໂມນນະ ພໍເວົ້າເປົ່າປີ້ນະ ຄວາຍເວົ້າກະໂໝນຄືດຽວແນມມາພໍເວົ້າເປົ່ານະຫັ້ນ. ຈົບປີ້ເພິ່ນນີ້ນະພໍ່. ຂ້າວກັນນັ້ນ ປ້າ ໂໝນອີ່ຫຼີເນາະ. ສຽງມັນບໍ່ດີປານໃດ ສຽງປີ້ເນາະພໍ່. ສຽງມັນຊຸ່ມ ປີ້ນ້ອຍເນາະ ປີ້ນ້ອຍ ເຈາະນ້ອຍ. ແມ່ນເປົ່າສະໄໜກ່ອນ ແຕ່ມື້ມັນອັນນັ້ນຊິເຍາະ. ມື້ທັນເຈາະແຕ່ມື້ສອງຫູ ມັນຊິຈົບພຸ້ນແຫຼະ. ນີ້ໄປເຈາະຫ້າຫູແລ້ວມັນນ້ອຍລະ ເນາະພໍ່. ເບິ່ງເພິ່ນເປົ່າໄມ້ ເພິ່ນເອົາອັນນັ້ນເຊີນະ ມັນດັງບໍ່ອັນນີ້. ເບິ່ງ ລອງເອົາອັນນັ້ນເຊີລອງເບິ່ງ. ຄືລະດັງເອົາອັນນັ້ນເຊີບັດນີ້ເນາະ. ບົດໂມກດູພໍ່. ໂບລານມຶກເທີກຢູ່ເນາະພໍ່. ສຸດຍອດພີ່ນ້ອງ ສຸດຍອດ. ເປົ່າເປັນຄືອີ່ພໍ່ເຮົາພີ່ນ້ອງ. ໝົດບໍ່? ຍັງຜູ້ໄທ ຍັງຜູ້ໄທອີກ. ຖືກໄປເລີຍ. ປີ້ຜູ້ໄທບໍ່? ໂອ້ ປີ້ຜູ້ໄທ. ລືມແລ້ວເນາະ ຜູ້ໄທກໍຕັ້ງຫວາຍກັນ ລືມແລ້ວເນາະ. ມັນລືມແລ້ວເນາະ ແຕ່ເຫິງແລ້ວ ໂໝນເນາະ ລືມແລ້ວ ຕັ້ງຫວາຍມາໃຊ້ກໍລືມແລ້ວ ເຫິງແລ້ວເນາະ ແຕ່ເຫິງແລ້ວບໍ່ໄດ້ເປົ່າ. ອັນນີ້ກໍຫຼົງແລ້ວ. ໂອ້ ໂໝນ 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 ຂະໜາດຫຼົງເລີຍຍັງໂໝນ.